ອັບເດດເລັກໆນ້ອຍໆໃຫ້ເບິ່ງເນາະ ພໍໃຫ້ຮູ້ວ່າການພັດທະນາອ້ອມຂອບເຂດມະຫາວິທະຍາໄລແຫ່ງຊາດ ເສັ້ນທາງຈຸດນີ້ກຳລັງຈະກໍ່ສ້າງໃໝ່ ເປັນເສັ້ນທາງຄອນກຣີດຕາມປະມານທີ່ເພິ່ນອັນນັ້ນນະ ຕັ້ງແຕ່ນາທົ່ມເນາະເຈົ້າ ນາທົ່ມ ຈົນໄປຮອດແຖວໂຮງຮຽນຄະນະປ່າໄມ້ ແຖວຕະຫຼາດຕານມີໄຊຫຍັງນີ້ລະເຈົ້າ. ເຂົາເຮັດຄອງເຮັດຮ່ອງກ່ອນເນາະ ເປັນເສັ້ນທາງນີ້ ນອກຈາກນີ້ແລ້ວແມ່ນມັນຕາມແຫຼ່ງຂ່າວເນາະ ເພິ່ນບໍ່ແມ່ນເຮັດຕັ້ງແຕ່ບ່ອນຕະຫຼາດມາຫາທາງນາທົ່ມເທົ່ານັ້ນເດ້ເຈົ້າ ແມ່ນວ່າເພິ່ນຈະເຮັດຈົນໄປຮອດອັນນັ້ນພຸ້ນນະເຈົ້າ ໄປຮອດອັນ ອີຫຍັງກໍ ເສັ້ນທາງຕັດໄປໃສ່ແຖວທ່າງ່ອນພຸ້ນນະເຈົ້າ ເປັນທາງຄອນກຣີດໄປເບິດເນາະ ພີ່ນ້ອງທາງນັ້ນທີ່ວ່າ ຈົ່ມທຸກຈົ່ມຍາກຢູ່ກ່ຽວກັບເລື່ອງເສັ້ນທາງຫັ້ນ ກໍອົດທົນເອົາຕື່ມເນາະ ຈະໄດ້ທາງດີລະ. ມີແຕ່ວ່າຄັນໄດ້ທາງຄອນກຣີດລະ ກໍໜ້າບ້ານຂອງໃຜຂອງມັນກໍປັດແດ່ເນາະເຈົ້າ. ເອີຍ ບອກໃຫ້ເພິ່ນ ຕົວເອງກໍຍັງບໍ່ປັດເນາະ. ເຮົາປັດເດ້ນະ ທາງນີ້ ເບິ່ງເດີ ຊິລອງອັນນະ ລົງແປັບໜຶ່ງ ຊິໃຫ້ເບິ່ງຮ່ອງນ້ຳເຂົາເຈົ້າເຮັດເປັນຈັ່ງໃດເນາະ. ດຽວອັບເດດເບິ່ງຮ່ອງນ້ຳ ເພາະວ່າເພິ່ນເຮັດທາງນີ້ມັນຕ້ອງເວົ້າເລື່ອງຮ່ອງນ້ຳເນາະ ຮ່ອງນ້ຳນີ້ມັນກໍຕ້ອງເວົ້າເລື່ອງ ຄັນບໍ່ມີຮ່ອງນ້ຳທາງເປ່ເພໄວ້ເນາະ ຄວາມໝາຍ. ນີ້ເພິ່ນເຮັດແລ້ວ ຮ່ອງນ້ຳມາຮອດພີ້ແລ້ວເນາະ ຂຸດຈົກອອກ ໃນຊ່ວງປີໃໝ່ນີ້ເຂົາຢຸດນີ້ ກໍ່ສ້າງມາຮອດນີ້ເນາະ. ຈຸດທາງເຮົາເຂົ້າໄປນີ້ແມ່ນເປັນຕານມີໄຊ ຕອນນີ້ເຮົາປິ່ນໜ້າໄປນີ້ແມ່ນເປັນທາງເບື້ອງນາທົ່ມເດີເຈົ້າ ເບື້ອງນາທົ່ມ. ຄັນຊິເຂົ້າໃຈງ່າຍໆກໍຄື ນັບຕັ້ງແຕ່ຕະຫຼາດຕານມີໄຊເນາະ ໄຟແດງ ສີ່ແຍກໄຟແດງເຂດຕານມີໄຊຫັ້ນນະ ເຂົ້າມາມັນກໍຈະມີຕະຫຼາດ ກໍມີໂຮງຮຽນຄະນະປ່າໄມ້ອີ່ຫຍັງຕ່າງໆ ແລ້ວກໍເຂົ້າມາທາງເບື້ອງອ້ອມນາທົ່ມ ບໍ່ແມ່ນເບື້ອງວິທະຍາໄລເນາະ ເບື້ອງນາທົ່ມວ່າຊັ້ນຊະ ນາທົ່ມ ແລ້ວກໍອອກຈາກນາທົ່ມກໍຂີ່ຊື່ໄປເລີຍ ຈົນປະມານຮອດບໍ່ ເກືອບໄດ້ປະມານ 20 ຫຼັກນີ້ບໍ ຮອດແຖວທາງອັນຫຍັງກໍ ອັນເສັ້ນທາງຊິອອກທ່າງ່ອນຫັ້ນນະ ແອດມິນກໍບໍ່ຮູ້ຊື່ເສັ້ນທາງ ເອີ້ນເສັ້ນທາງທ່າງ່ອນຊະເນາະ ໄປຮອດພຸ້ນແຫຼະເຈົ້າ ຄວາມໝາຍ ຜ່ານມາກໍປູຢາງ ແຕ່ວ່າມັນເປັນຂຸມເປັນບໍ່ແຮງ ຊ່ວງນີ້ລຳບາກແດ່ເນາະ. ດຽວນີ້ກໍເຮົາກໍເຫັນສັນຍານດີມານຳກັນແລ້ວວ່າເພິ່ນເອງກໍຖືວ່າເລີ່ມເຮັດຮ່ອງລະບາຍນ້ຳກ່ອນເນາະ ຫຼັງຈາກເຮັດຮ່ອງລະບາຍນ້ຳແລ້ວເບິດແລ້ວ ກໍຈັ່ງແມ່ນຈະມີການປູເນາະ ບັດນີ້ປູຄອນກຣີດ ຕາມເບິ່ງແມ່ນຄອນກຣີດ ເພາະວ່າຫຍັງ ເພາະວ່າເພິ່ນເຮັດຂ່າວອອກມາວ່າເປັນທາງຄອນກຣີດ ສ່ວນວ່າຊິອອກມາເປັນທາງຄອນກຣີດແທ້ບໍ່ ຫຼືທາງປູຢາງ ອັນນັ້ນເຮົາກໍຖ້າເບິ່ງນຳກັນຕື່ມເນາະ. ແຕ່ແອດມິນຕາມເບິ່ງຮູບແບບນີ້ກໍໜ້າຈະເປັນຄອນກຣີດຫຼາຍກວ່າ ຄັນບໍ່ແມ່ນຄອນກຣີດນີ້ກໍບໍ່ມີວັນແລ້ວອີກນະເຈົ້າທ່ານຜູ້ຊົມ ເຮັດເສຍເງິນໄປຊື່ໆ ເພອີກຄືເກົ່າ ເພາະວ່າລົດເດີນບ້ານເຮົາມັນກຳລັງສ້າງສາ ມັນເວົ້າເລື່ອງລົດແກ່ຫີນຊາຍດິນດອນຕອນ ມັນກໍເວົ້າເລື່ອງເປ່ເພໄວ້ເນາະ. ສະນັ້ນກໍຊິປະມານນີ້ເຈົ້າ ດຽວເຮົາຂີ່ໄປເບິ່ງຕື່ມ. ໂອເຄ ບັດນີ້ເຮົາກໍຊິອອກໄປທາງ ມຸ່ງໜ້າໄປທາງຕະຫຼາດຕານມີໄຊ. ໂອ້ ໂທ້ໆ ຍັງເປັນຂຸມແມ່ນບໍ່ນີ້? ທາງເກົ່າມັນເປັນທາງປູຢາງເນາະ ເຮັດນຳກັນຫຼາຍຢ່າງມັນກໍບາງ ມາບວກກັນກັບການສັນຈອນ ລົດຍວດຍານພາຫະນະແຕ່ລະມື້ມັນເພີ່ມຂຶ້ນ ມັນກໍເວົ້າເລື່ອງການໄປການມາ ມັນກໍເລີຍເປັນລັກສະນະແບບວ່າເຮັດໃຫ້ເປ່ເພ ບວກກັນກັບເຮົາເວົ້າຜ່ານມານີ້ວ່າລົດບັນທຸກນີ້ແຫຼະ ກະແກ່ ບາງຄັນກະມັນລົ້ນ ມັນເຕັມໂພດ ມັນກະຫຼາຍປີ ມັນກະຊຸດໂຊມ ມັນກະເປ່ເພເນາະເຈົ້າ ປະມານນັ້ນ. ໂອເຄ ເບື້ອງນີ້ກະອ້ອມຈົນຈ້ຳພຸ້ນເນາະ ຖືວ່າກວ້າງເຕີບໄດ໋ບາດນີ້. ທີ່ເຮົາເຫັນເປັນປ່າຢູ່ນີ້ແມ່ນຄະນະອີ່ຫຍັງກໍ ສິ່ງແວດລ້ອມ ອີ່ຫຍັງ ປ່າໄມ້ເນາະ ປ່າໄມ້ ຄະນະປ່າໄມ້ນີ້ນະເນາະ ເປັນເຂດຂອງ ມຊ ເບິດແຫຼະເດ້. ທີ່ຈິງດິນດອນຂອງ ມຊ ນີ້ມັນກວມເອົາຮອດຕະຫຼາດເກົ່າດົງໂດກພີ້ນະ ກວມໄປເບິດ ເບິດບ້ານນັ້ນແຫຼະ ຄັນຊິເວົ້າແທ້ໆນີ້ກະ ແຕ່ວ່າເພິ່ນກໍແຈ້ງມາສຳລັບຜູ້ທີ່ຈະປຸກສ້າງໃໝ່ຖືກດິນສະຫງວນ ບໍ່ໃຫ້ມີການກໍ່ສ້າງຫຍັງເພີ່ມຕື່ມ. ບັດສົມມຸດວ່າຖືກໂຄງການມາຮັບຮູ້ໄດ້ເດ້ເນາະ ພັດຊິມີການໂຈມຕີກັນຫັ້ນນະ ຜູ້ບໍ່ເຂົ້າໃຈກໍວ່າບໍ່ທົດແທນ ບໍ່ຊົດເຊີຍ ມັນບໍ່ແມ່ນເນາະ. ບາງໂຄງການເພິ່ນກໍແຈ້ງກ່ອນເດ້ ແຈ້ງກ່ອນວ່າ ເຈົ້ານີ້ຊິມີການກໍ່ສ້າງເດີ ຖ້າຫາກມີໂຄງການຫຍັງຕ້ອງໄດ້ຮື້ຖອນຫຍັງອອກ ຫ້າມບໍ່ໃຫ້ເຮັດ ແຕ່ບາງຄົນກໍໄປປຸກໃສ່ຈັ່ງຊີ້ນະ ມັນຕ້ອງໄດ້ເບິ່ງຂໍ້ມູນຄັກໆ ບໍ່ແມ່ນວ່າຟັງແຕ່ຜູ້ອື່ນເວົ້າແບບໜຶ່ງແລ້ວກໍແມ່ນໄປນຳກັນເບິດ ບໍ່ແມ່ນແບບນັ້ນເດ້. ຂອງແນວບອກກ່ອນ ຄັນບໍ່ບອກກ່ອນນີ້ແມ່ນແທ້ເນາະ. ຈຸດເຂດນີ້ເພິ່ນເຮັດແລ້ວ ແລ້ວເຫັນນະ ຮ່ອງລະບາຍນ້ຳເນາະ ເບື້ອງນີ້ຍັງບໍ່ທັນແລ້ວ ກໍຊິກວ້າງເຕີບເດ້ບັດນີ້. ຖືວ່າເປັນຈຸດດີຫຼາຍນີ້ ເຮັດທາງເຂົ້າມານີ້ນະ ການເຮັດທາງມັນດີເນາະ ຕ້ອງຕັດສິນໃຈເຮັດທາງນະເວີຍ. ເຮັດຄອນກຣີດບ້ານເຮົານີ້ເໝາະສົມ ວ່າຊັ້ນບໍ່ແລ້ວນີ້. ຄັນວ່າຍັງເຮັດປູຢາງແບບເກົ່ານີ້ ຈັ່ງໃດກໍບໍ່ແລ້ວ ຂຸມຄືເກົ່າ ບໍ່ຮອດເທົ່າໃດປີ. ສະນັ້ນເສັ້ນທາງຄອນກຣີດມັນກໍຊິແຂງແກ່ງທົນທານແໜ້ນໜາກວ່າເກົ່າ. ນີ້ມາຮອດພີ້ແລ້ວເນາະເຈົ້າ ມາຮອດທາງຄະນະປ່າໄມ້ ມະຫາວິທະຍາໄລແຫ່ງຊາດ ທີ່ຄະນະປ່າໄມ້ຂຶ້ນກັບ ມຊ. ສິດເກົ່າ ມຊ. ແມ່ນໃຜທີ່ຕິດຕາມຊ່ອງນີ້ກໍຄອມເມັນບອກແດ່ເດີວ່າ ຍັງຢູ່ລຸ້ນເກົ່າບໍ່? ເຮົາເປັນລຸ້ນທີເທົ່າໃດ? ທີສີ່ບໍ່ ຂອງ ມຊ ເນາະ ທີສາມ ທີສີ່ນີ້ແຫຼະ ຄັນຈື່ບໍ່ຜິດ 2004 ເດ້. ອັນນີ້ຄະນະປ່າໄມ້ ເຂົ້າໄປນີ້ເນາະ ນີ້ກໍແມ່ນເປັນອຸໂມງປ່າໄມ້ນີ້ ເຂົ້າໄປນີ້ ຄະນະປ່າໄມ້. ສ່ວນມານີ້ກໍເປັນຕະຫຼາດຕານມີໄຊ ຖືວ່າປູຄອນກຣີດເບິດແລ້ວຕອນນີ້ເນາະ ຍັງແຕ່ຕອນທີ່ເຮົາມານີ້ແຫຼະ. ນີ້ຕະຫຼາດຕານມີໄຊກໍເລີ່ມໃຫຍ່ອອກ ໃຫຍ່ອອກ ພັດທະນາຂຶ້ນຫຼາຍແລ້ວແຫຼະ ກ່ຽວກັບເລື່ອງບ້ານເມືອງນີ້ ມີແຕ່ຖະໜົນຫົນທາງນີ້ຍັງບໍ່ທັນໄດ້ຄົບ ບໍ່ໄດ້ຄວາຍກັນເທື່ອເນາະ. ຄັນວ່າທາງດີນີ້ ໂອ້ ມັນກໍເລີ່ມ ໂອ້ ພຸ້ນນະ ເຂົາຫຼິ້ນປີໃໝ່ລະ ຫຼິ້ນປີໃໝ່ກັນແລ້ວ. ອອກມານີ້ກໍມາຮອດທາງອັນບ່ອນສີ່ແຍກໄຟແດງຕານມີໄຊເນາະ. ນີ້ໄຟແດງຕານມີໄຊ ແລ້ວກໍເປັນຖະໜົນດົງໂດກໄດ໋ບັດນີ້ເນາະ. ຄັນເຮົາໄປເບື້ອງຂວາມືນີ້ ເຮົາສາມາດອອກໄປທາງຖະໜົນ 13 ເໜືອ ແມ່ນໃຜຊິໄປຂຶ້ນທາງດ່ວນ ໃຜຊິໄປທາງດ່ວນກໍສາມາດໄປໄດ້ເນາະ ໄປທາງນີ້ແຫຼະ ທາງຄອນກຣີດຈ້ຳເລີຍສຸດ ຄັກສຸດເນາະ ເສັ້ນທາງຄອນກຣີດຈ້ຳເລີຍ ຈົນຮອດຖະໜົນ 13 ເໜືອ ທາງດ່ວນ ຊິໄປສີໄຄກໍໄປທາງນີ້ກໍສະດວກສະບາຍ. ຄັນໄປເບື້ອງຊ້າຍມື ໄປຖະໜົນ 450 ປີກໍໄດ້ ຫຼືວ່າຖະໜົນ 13 ໃຕ້ກໍໄດ້ເນາະ. ຈັ່ງຊີ້ນະ ມັນກໍພັດທະນາໄປຫຼາຍແລ້ວເດ້ບ້ານເຮົາເນາະ. ຄັນທາງດີນີ້ມັນເວົ້າເລື່ອງອີ່ຫຍັງມັນກໍຕາມມານະເຈົ້າ ຄັນທາງດີນະ. ຄັນທາງບໍ່ດີນີ້ເຮັດຈັ່ງໃດກໍພັດທະນາຊ້າ ຍາກ. ເວົ້າເລື່ອງທາງດີ ມັນກະໃຜກະຢາກໄປຢາກມາ ໃຜກະຄ້າຂາຍຫຍັງຕ່າງໆກະຫາກດີຂຶ້ນເນາະ. ຄັນທາງຍາກໃຜກະບໍ່ຢາກໄປ ການຂົນເຄື່ອງຂົນຂອງສິນຄ້າ ຊາມຊິຮອດກັນກະເປືອງນ້ຳມັນ ເປືອງລົດ ລຸຍຮຽນຖິ້ມເບິດ. ຕອນນີ້ແມ່ນຢູ່ແຖວເຂດຕານມີໄຊເນາະ ໄປຕານມີໄຊ ແລ້ວກະອອກໄປນີ້ກະເປັນຫ້ວຍຫົງ ນີ້ເປັນທາງນີ້ເຂົ້າໄປໃນຕົວເມືອງໄດ້ສະບາຍ ໄປດົງປາແຫຼບ ໄດ້ເບິດ ດອນແດງເນາະ ໄປຈັ່ງຊີ້ ເຂົ້າໄປທາງນີ້ເບິດ. ແຕ່ກີ້ນີ້ກໍ ໂອ້ ບໍ່ປານໃດເດ້ ທາງແຖວນີ້ກໍຍາກໆໜ້ອຍໜຶ່ງເດ້ ດຽວນີ້ນີ້ ໂອ້ ສະດວກສະບາຍ. ເອົາບັນຍາກາດເລັກໆນ້ອຍໆໃຫ້ເບິ່ງປີໃໝ່ບັດນີ້ນະ ແຖບມານີ້ ເລີ່ມບິນເລີ່ມຫຍັງໝົດລະ. ໂອເຄ ທ່ານຜູ້ຊົມ ຂອບໃຈທີ່ຕາມຮັບຊົມເດີ. ປີໃໝ່ຟ້າໃໝ່ ຂໍໃຫ້ມີສຸຂະພາບແຂງແຮງ ເດີນທາງດ້ວຍຄວາມສະຫວັດດີພາບ. ສະບາຍດີປີໃໝ່ອີກເທື່ອໜຶ່ງ.